ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການກໍ່ສ້າງພັກ. ລາຍການຂອງພວກເຮົາພໍ້ກັບທ່ານເປັນປະຈຳ, ອອກອາກາດສອງຄັ້ງຕໍ່ອາທິດ, ວັນຈັນເວລາ 10 ໂມງ 25 ນາທີ ແລະ ວັນອັງຄານເວລາ 15 ໂມງ 20 ນາທີ ທາງສະຖານີໂທລະພາບແຫ່ງຊາດລາວ ຊ່ອງ 1. ນອກຈາກນັ້ນ, ທ່ານຍັງສາມາດຕິດຕາມຮັບຊົມລາຍການກໍ່ສ້າງພັກຍ້ອນຫຼັງ ຜ່ານທາງສື່ສັງຄົມອອນລາຍ, ເຂົ້າໄປທີ່ເຟສບຸກ ແລະ ຢູທູບ, ທ່ານພິມຄຳວ່າ ກໍ່ສ້າງພັກ ເປັນພາສາລາວ, ທ່ານກໍຈະສາມາດຕິດຕາມຮັບຊົມລາຍການທີ່ໄດ້ອອກອາກາດໄປແລ້ວຄືນໃນແຕ່ລະອາທິດ ເພື່ອຮັບຮູ້ແນວທາງນະໂຍບາຍຂອງພັກປະຊາຊົນປະຕິວັດລາວ ເວົ້າລວມ, ເວົ້າສະເພາະກໍແມ່ນການໂຄສະນາ, ເຜີຍແຜ່ວຽກງານຈັດຕັ້ງກໍ່ສ້າງພັກພະນັກງານ. ທ່ານຜູ້ຊົມທີ່ເຄົາລົບ, ລາຍການກໍ່ສ້າງພັກພໍ້ກັບທ່ານໃນອາທິດນີ້ ຈະນຳສະເໜີຂ່າວ ຄະນະພັກທະນາຄານແຫ່ງ ສປປ ລາວ ຈັດກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກຄັ້ງທີ 5 ສະໄໝທີ 3. ກະຊວງສຶກສາທິການ ແລະ ກິລາ ຈັດກອງປະຊຸມຜັນຂະຫຍາຍເນື້ອໃນຈິດໃຈກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 3. ຄະນະສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ ຈັດກິດຈະກຳສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 107 ປີ, ເຊິ່ງໃນປີນີ້ໄດ້ນຳພາເອື້ອຍນ້ອງແມ່ຍິງໄປທັດສະນະຢູ່ເຂດທີ່ໝັ້ນຂອງການປະຕິວັດລາວ ທີ່ແຂວງຊຽງຂວາງ ແລະ ແຂວງຫົວພັນ. ແລະ ໃນຕອນທ້າຍຂອງລາຍການ ຈະນຳພາບັນດາທ່ານໄປຕິດຕາມຮັບຊົມຜົນງານການຈັດຕັ້ງປະຕິບັດວຽກງານສາມສ້າງ ຢູ່ບ້ານຂົວເຊັດ ເມືອງເລົ່າງາມ ແຂວງສາລະວັນ, ເຊິ່ງໃນເມື່ອກ່ອນ ບ້ານຂົວເຊັດເປັນບ້ານທີ່ທຸກຍາກ, ແຕ່ມາຮອດປັດຈຸບັນນີ້ໄດ້ຮັບການພັດທະນາເປັນບ້ານສາມສ້າງ ແລະ ໄດ້ປະກາດເປັນບ້ານພັດທະນາໃນປີ 2015. ໄລຍະທຳອິດນີ້ຈະນຳພາບັນດາທ່ານໄປຕິດຕາມຮັບຊົມຂ່າວການເຄື່ອນໄຫວຂອງຄະນະພັກຂັ້ນຕ່າງໆສາກ່ອນ. ກອງປະຊຸມເປີດກວ້າງຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ ຄັ້ງທີ 5 ສະໄໝທີ 3 ໄດ້ສຳເລັດລົງດ້ວຍໝາກຜົນອັນຈົບງາມ ໃນວັນທີ 10 ມີນາ 2017 ໂດຍພາຍໃຕ້ການເປັນປະທານຂອງສະຫາຍ ປອ ສົມພາວ ໄຟສິດ ກຳມະການສູນກາງພັກ, ເລຂາຄະນະພັກທະນາຄານແຫ່ງ ສປປ ລາວ. ພ້ອມນີ້ຍັງມີສະຫາຍຮອງເລຂາຄະນະພັກ, ບັນດາສະຫາຍຄະນະປະຈຳພັກ, ຄະນະພັກ, ຄະນະພັກຮາກຖານ, ຄະນະໜ່ວຍພັກ ແລະ ພະນັກງານຫຼັກແຫຼ່ງນຳພາອ້ອມຂ້າງອົງຄະນະພັກທະນາຄານແຫ່ງ ສປປ ລາວ ເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ຜ່ານບົດສະຫຼຸບການຊີ້ນຳນຳພາຮອບດ້ານຂອງຄະນະບໍລິຫານງານພັກປະຈຳປີ 2016 ສະເໜີໂດຍສະຫາຍ ຄຳວົງ ທິບພະວົງ ຮອງເລຂາຄະນະພັກ, ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ເຊິ່ງໄດ້ຍົກໃຫ້ເຫັນບົດບາດການຊີ້ນຳນຳພາຂອງຄະນະພັກໃນໄລຍະ 1 ປີຜ່ານມາ ສາມາດຍາດໄດ້ຜົນງານໃນຫຼາຍດ້ານ ເປັນຕົ້ນ ຄະນະພັກຂັ້ນຕ່າງໆ ໄດ້ເປັນເຈົ້າການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານຂອງຕົນຢ່າງເປັນປົກກະຕິ ໂດຍຫຼາຍຮູບການທີ່ເໝາະສົມ, ໂດຍສະເພາະໄດ້ເຂົ້າຮ່ວມເຊື່ອມຊຶມມະຕິ 10 ຂອງພັກ ແລະ ເອກະສານສຳຄັນຕ່າງໆຂອງຂັ້ນເທິງຢ່າງເປັນລະບົບ. ດ້ານວຽກງານກໍ່ສ້າງພັກກໍໄດ້ເອົາໃຈໃສ່ຢ່າງຕັ້ງໜ້າ, ໂດຍຖືເອົາການກໍ່ສ້າງໜ່ວຍພັກເຂັ້ມແຂງ, ຮູ້ນຳພາຮອບດ້ານເປັນໃຈກາງ ແລະ ຂະບວນການອື່ນໆປິ່ນອ້ອມ, ເຮັດໃຫ້ກົງຈັກການຈັດຕັ້ງພັກ ແລະ ສະມາຊິກພັກມີຄວາມເຕີບໃຫຍ່ເຂັ້ມແຂງ, ພະນັກງານໄດ້ຮັບການບຳລຸງກໍ່ສ້າງຢ່າງເປັນປົກກະຕິ, ຕິດພັນກັບການສັບຊ້ອນຈັດວາງ ແລະ ນຳໃຊ້ຢ່າງເປັນລະບົບ, ເຮັດໃຫ້ການປະຕິບັດໜ້າທີ່ການເມືອງມີບາດກ້າວທີ່ໜັກແໜ້ນຍິ່ງຂຶ້ນ. ພ້ອມນີ້, ບົດສະຫຼຸບຍັງໄດ້ຍົກໃຫ້ເຫັນສາເຫດດ້ານອ່ອນ ແລະ ຂໍ້ຄົງຄ້າງ ເພື່ອພ້ອມກັນປັບປຸງແກ້ໄຂໃຫ້ມີຜົນສຳເລັດໃນທິດທາງ ແລະ ຄາດໝາຍສູ້ຊົນຕໍ່ໜ້າ. ໃນກອງປະຊຸມຍັງໄດ້ມີການປະກອບຄຳຄິດຄຳເຫັນ ແລະ ເຈາະຈີ້ມບັນຫາຕ່າງໆຢ່າງສ້າງສັນ ແລະ ກົງໄປກົງມາ. ພ້ອມນີ້ຍັງໄດ້ຜ່ານຂໍ້ຕົກລົງຂອງຂັ້ນເທິງອະນຸມັດໃຫ້ທ່ານນາງ ຄຳພາ ປານມະໄລທອງ ອະດີດຜູ້ຊ່ວຍຄະນະຜູ້ວ່າການທະນາຄານແຫ່ງ ສປປ ລາວ ອອກພັກຜ່ອນຮັບເບ້ຍບຳນານ. ນອກນີ້, ກອງປະຊຸມຍັງໄດ້ມີການເຜີຍແຜ່ເອກະສານສຳຄັນຈຳນວນໜຶ່ງຕື່ມອີກ. ກະຊວງສຶກສາທິການ ແລະ ກິລາ ຈັດກອງປະຊຸມຜັນຂະຫຍາຍເນື້ອໃນຈິດໃຈກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 3. ໃນວັນທີ 14 ມີນາ 2017 ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມສະຫຼຸບວຽກງານກວດກາປະຈຳປີ 2016 ແລະ ຜັນຂະຫຍາຍເນື້ອໃນຈິດໃຈກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 3 ຂຶ້ນ ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ພາຍໃຕ້ການເປັນປະທານຂອງທ່ານນາງ ແສງເດືອນ ຫຼ້າຈັນທະບູນ ກຳມະການສູນກາງພັກ, ເລຂາຄະນະພັກກະຊວງສຶກສາທິການ ແລະ ກິລາ, ມີຮອງເລຂາ, ຄະນະປະຈຳພັກ, ຄະນະພັກກະຊວງ, ບັນດາທ່ານຮອງລັດຖະມົນຕີ, ຜູ້ຊ່ວຍລັດຖະມົນຕີ, ຜູ້ຕາງໜ້າຄະນະກວດກາສູນກາງພັກ, ຄະນະກວດກາມະຫາວິທະຍາໄລແຫ່ງຊາດ ແລະ ຜູ້ຮັບຜິດຊອບວຽກງານກວດກາແຕ່ລະຂັ້ນອ້ອມຂ້າງກະຊວງ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ຜູ້ແທນໄດ້ພ້ອມພາກັນຕີລາຄາການຈັດຕັ້ງປະຕິບັດວຽກງານຕິດຕາມກວດກາຂອງຄະນະກວດກາພັກກະຊວງໃນ 1 ປີຜ່ານມາ, ໂດຍສະເພາະວຽກງານຕິດຕາມກວດກາພາຍໃນພັກ, ຕິດຕາມກວດກາການບໍລິຫານລັດ ແລະ ກວດກາຕ້ານການສໍ້ລາດບັງຫຼວງ, ຊອກໃຫ້ເຫັນດ້ານດີ, ດ້ານຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້. ພ້ອມກັນນັ້ນກໍໄດ້ກຳນົດທິດທາງການເຄື່ອນໄຫວວຽກງານຕິດຕາມກວດກາ ທີ່ຈະຕ້ອງໄດ້ສຸມໃສ່ຈັດຕັ້ງປະຕິບັດໃນປີ 2017. ນອກຈາກນັ້ນ, ຜູ້ແທນທີ່ເຂົ້າຮ່ວມກອງປະຊຸມຍັງໄດ້ພ້ອມພາກັນເຊື່ອມຊຶມເອກະສານທີ່ສຳຄັນຈຳນວນໜຶ່ງ ເປັນຕົ້ນແມ່ນ ເນື້ອໃນຈິດໃຈກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 3. ໃນຕອນທ້າຍຂອງກອງປະຊຸມ, ຜູ້ແທນຍັງໄດ້ຮັບຟັງການໂອ້ລົມຂອງສະຫາຍປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ ເພື່ອເປັນທິດນຳໃນການຈັດຕັ້ງປະຕິບັດວຽກງານກວດກາໃຫ້ມີປະສິດທິພາບ ແລະ ປະສິດທິຜົນຫຼາຍຂຶ້ນກວ່າເກົ່າ. ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ, ວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 62 ປີ ແລະ ວັນແມ່ຍິງສາກົນຄົບຮອບ 107 ປີ, ຄະນະສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ ໄດ້ນຳພາສະມາຊິກສະຫະພັນແມ່ຍິງຂອງຕົນ ໄປທັດສະນະສຶກສາສະຖານທີ່ສຳຄັນທາງປະຫວັດສາດຂອງແຂວງຊຽງຂວາງ ແລະ ແຂວງຫົວພັນ ໃນລະຫວ່າງວັນທີ 4 ຫາທີ 8 ມີນາ 2017. ນຳໂດຍຄະນະຊີ້ນຳລວມມີສະຫາຍ ນາງ ວົງຄຳ ສຸທຳມະວົງ ຄະນະພັກ, ຫົວໜ້າຫ້ອງການຄະນະຈັດຕັ້ງສູນກາງພັກ, ສະຫາຍ ນາງ ບຸດສະດີ ທະນະເມືອງ ຄະນະພັກ, ຜູ້ຊີ້ນຳອົງການຈັດຕັ້ງສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ ແລະ ທ່ານນາງ ວິໄລ ອຸ່ນມີໄຊ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ, ມີຜູ້ຕາງໜ້າຈາກອົງການຈັດຕັ້ງມະຫາຊົນ ພ້ອມດ້ວຍສະມາຊິກສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ 50 ກວ່າສະຫາຍເຂົ້າຮ່ວມ. ຢູ່ແຂວງຊຽງຂວາງ, ຄະນະໄດ້ເຂົ້າຢ້ຽມຊົມສະຖານທີ່ສຳຄັນຈຳນວນໜຶ່ງ ເປັນຕົ້ນ ຖ້ຳປິວ, ທົ່ງໄຫຫີນ. ຢູ່ແຂວງຫົວພັນ, ຄະນະໄດ້ຢ້ຽມຊົມຖ້ຳງູ, ຊຶ່ງເປັນສະຖານທີ່ກຳເນີດຂອງຫ້ອງການພະນັກງານທົ່ວປະເທດໃນເມື່ອກ່ອນ ຫຼື ເອີ້ນວ່າຄະນະຈັດຕັ້ງສູນກາງພັກໃນປັດຈຸບັນ. ນອກນັ້ນ, ຍັງໄດ້ຢ້ຽມຊົມບັນດາຖ້ຳຜູ້ນຳຈຳນວນໜຶ່ງ ເປັນຕົ້ນ ຖ້ຳປະທານໄກສອນ ພົມວິຫານ, ຖ້ຳປະທານສຸພານຸວົງ, ຖ້ຳທ່ານ ພູມີ ວົງວິຈິດ, ຖ້ຳທ່ານ ຄຳໄຕ ສີພັນດອນ, ຖ້ຳສະຫະພັນແມ່ຍິງ ແລະ ຕາດສະເຫຼີຍ, ຊຶ່ງເປັນອີກໜຶ່ງແຫຼ່ງທ່ອງທ່ຽວທີ່ສວຍງາມຂອງແຂວງຫົວພັນຕື່ມອີກ. ພ້ອມນີ້, ຂະບວນທັດສະນະສຶກສາຍັງໄດ້ເດີນທາງໄປຢ້ຽມຢາມບ້ານຊຽງຊື່, ເມືອງວຽງໄຊ, ແຂວງຫົວພັນ, ຊຶ່ງເປັນບ້ານໜຶ່ງຂອງເຂດທີ່ໝັ້ນການປະຕິວັດ. ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນໄດ້ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ເລົ່າປະຫວັດຄວາມເປັນມາຂອງບ້ານ ສະໄໝເຂົ້າຮ່ວມເຄື່ອນໄຫວການປະຕິວັດນຳບັນດາທ່ານຜູ້ນຳໃນເມື່ອກ່ອນ. ຕໍ່ຈາກນັ້ນ, ຂະບວນທັດສະນະສຶກສາກໍໄດ້ມອບເຄື່ອງນຸ່ງຫົ່ມຈຳນວນໜຶ່ງໃຫ້ພໍ່ແມ່ປະຊາຊົນພາຍໃນບ້ານ ແລະ ເງິນຊຸກຍູ້ພັດທະນາບ້ານຊຽງຊື່ຈຳນວນ 5 ລ້ານກີບ. ຕະຫຼອດໄລຍະ 5 ວັນໃນການໄປທັດສະນະສຶກສາ, ເຫັນວ່າຜູ້ເຂົ້າຮ່ວມມີຄວາມສົນໃຈຮຽນຮູ້ຕໍ່ສະຖານທີ່ສຳຄັນທາງປະຫວັດສາດ, ຊຶ່ງເປັນສະຖານທີ່ໃຫ້ພວກເຮົາໄດ້ຮຽນຮູ້ເຖິງຄຸນງາມຄວາມດີ, ມູນເຊື້ອພີລະອາດຫານ, ເດັດດ່ຽວໜຽວແໜ້ນ, ອົງອາດກ້າແກ່ນ ແລະ ປະດິດສ້າງຂອງການນຳພັກເຮົາ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າທົ່ວປະເທດໃນໄລຍະນັ້ນ ທີ່ຍອມເສຍສະຫຼະເລືອດເນື້ອເຫື່ອແຮງຂອງຕົນເຂົ້າໃນການຕໍ່ສູ້ກູ້ຊາດອັນລະອິດລະອ້ຽວ, ຂ້ຽວຂາດ, ຍາດຊິງເອົາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ ມາສູ່ປະຊາຊົນລາວບັນດາເຜົ່າທຸກທົ່ວໜ້າໃນປັດຈຸບັນ. ຜ່ານການໄປທັດສະນະສຶກສາຄັ້ງນີ້ ເຮັດໃຫ້ຜູ້ເຂົ້າຮ່ວມມີຄວາມພາກພູມໃຈທີ່ໄດ້ໄປເຫັນກັບຕາຂອງຕົນ ແລະ ມີຄວາມສຳນຶກໃນຜົນງານຄຸນງາມຄວາມດີທີ່ບັນດາທ່ານຜູ້ນຳໄດ້ສ້າງໄວ້. ມັນໄດ້ກາຍເປັນປັດໄຈໜຶ່ງທີ່ກະທົບໃສ່ແນວຄິດຈິດໃຈຂອງພະນັກງານຮຸ່ນໜຸ່ມ, ກໍຄືຮຸ່ນສືບທອດ, ເພີ່ມທະວີນ້ຳໃຈຮັກຊາດ, ຄວາມຈົງຮັກພັກດີຕໍ່ຊາດ ແລະ ເພີ່ມມານະຈິດປະຕິວັດບຸກຂຶ້ນອີກບາດກ້າວໜຶ່ງ ເພື່ອສ້າງຜົນງານ ກໍຄືຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າຍິ່ງໆຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ໃນໂອກາດທີ່ທີມຂ່າວຂອງພວກເຮົາໄດ້ຕິດຕາມຂະບວນເອື້ອຍນ້ອງແມ່ຍິງໄປທັດສະນະສຶກສາທີ່ແຂວງຊຽງຂວາງ ແລະ ແຂວງຫົວພັນໃນຄັ້ງນີ້ ກໍໄດ້ສຳພາດທ່ານນາງ ວິໄລ ອຸ່ນມີໄຊ ປະທານສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ ແລະ ນອກຈາກນັ້ນກໍຍັງໄດ້ສຳພາດປະທານສະຫະພັນກຳມະບານຄະນະຈັດຕັ້ງສູນກາງພັກ ແລະ ຜູ້ຕາງໜ້າຄະນະບໍລິຫານງານຊາວໜຸ່ມຄະນະຈັດຕັ້ງສູນກາງພັກ. ພວກເຮົາໄປຕິດຕາມຮັບຊົມການຕີລາຄາ ແລະ ຄວາມຮູ້ສຶກຂອງບັນດາສະຫາຍເຫຼົ່ານັ້ນພ້ອມໆກັນ. ພາຍຫຼັງທີ່ວ່າໄດ້ໄປທັດສະນະສຶກສາແລ້ວເນາະ, ໃນນາມປະທານສະຫະພັນແມ່ຍິງ ປະເມີນຜົນໄດ້ຮັບ ຫຼືວ່າຕີລາຄາຜົນໄດ້ຮັບໃນການຈັດກິດຈະກຳຄັ້ງນີ້ນີ້ຄືແນວໃດ? ໃນການໄປທັດສະນະໃນຄັ້ງນີ້ເນາະ, ເວົ້າລວມແລ້ວ ເຮັດໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາ ເຈົ້າ ຜູ້ທີ່ໄດ້ໄປຮອດໄປເຖິງນີ້ນະ ມີນ້ຳໃຈຟົດຟື້ນປະຕິວັດຂຶ້ນອີກກ້າວໜຶ່ງ. ເຈົ້າ ເພາະວ່າໄດ້ເຫັນຕົວຈິງ ໄດ້ເຫັນສະພາບຕົວຈິງ. ຜ່ານມາແມ່ນແລ້ວ ເຈົ້າ ຜ່ານມາແມ່ນໄດ້ຍິນແຕ່ອັນຢູ່ໃນເອກະສານເນາະ ເຈົ້າ ໄດ້ຍິນຟັງແຕ່ສຽງການປາຖະກະຖາ. ໃນເມື່ອໄປເຫັນຕົວຈິງ ໄປເຫັນການບັນລະຍາຍຂອງອັນພະນັກງານຮັບຜິດຊອບ ເຈົ້າ ແລ້ວ ເຮັດໃຫ້ໄທເຮົາມີຄວາມຮັບຮູ້ຢ່າງເລິກເຊິ່ງ, ບາງຄັ້ງຄາວກໍຈົນກັ້ນນ້ຳຕາບໍ່ໄດ້. ເຈົ້າ ຖືວ່າການຖອດຖອນບົດຮຽນຄັ້ງນີ້ດີຫຼາຍ ໃນການຈັດກິດຈະກຳຄັ້ງນີ້. ນອກຈາກນີ້ແລ້ວ ພວກເຮົາຍັງໄດ້ອັນ ເປັນການສ້າງເງື່ອນໄຂ ສ້າງໂອກາດໃຫ້ເອື້ອຍນ້ອງແມ່ຍິງໄດ້ໄປເຫັນການພັດທະນາເສດຖະກິດສັງຄົມ ເຈົ້າ ຂອງສອງແຂວງດັ່ງກ່າວ. ເຈົ້າ ຈາກນັ້ນກໍຍັງໄດ້ສ້າງຄວາມຜູກແໜ້ນ ຄວາມສາມັກຄີລະຫວ່າງສູນກາງກັບທ້ອງຖິ່ນ, ອົງການຈັດຕັ້ງທຸກຂັ້ນ, ໂດຍສະເພາະກໍຄະນະຈັດຕັ້ງແຂວງ ເມືອງເນາະ ໄດ້ຕ້ອນຮັບພວກເຮົາຢ່າງອົບອຸ່ນ ຄືປະຊາຊົນບ້ານຊຽງຊື່ທີ່ເຮົາໄດ້ໄປຮອດໄປເຖິງ ກໍໄດ້ຕ້ອນຮັບຢ່າງອົບອຸ່ນ ແລະ ສະໜິດສະໜົມ. ຫຼັງຈາກນັ້ນກໍຍັງໄດ້ຈັດພິທີບາສີສູ່ຂວັນ ເຈົ້າ ຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາ. ເຈົ້າ ແລ້ວໃນໂອກາດສຸດທ້າຍນີ້ ເອື້ອຍມີຫຍັງຢາກຝາກເຖິງເອື້ອຍນ້ອງແມ່ຍິງ ໃນການຈັດຕັ້ງປະຕິບັດວຽກງານທີ່ຕິດພັນກັບວິຊາສະເພາະຂອງຕົນ? ກໍອີກເທື່ອໜຶ່ງ ໃນນາມຂ້າພະເຈົ້າ ປະທານສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ ຂໍຝາກເຖິງເອື້ອຍນ້ອງແມ່ຍິງເນາະ ໃນໂອກາດວັນທີ 8 ມີນາ ຄົບຮອບ 107 ປີ ແລະ ໂອກາດວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 62 ປີນີ້ ຂໍຮຽກຮ້ອງມາຍັງເອື້ອຍນ້ອງແມ່ຍິງທຸກພາກສ່ວນເນາະ ພາຍໃນຄະນະຈັດຕັ້ງສູນກາງພັກ ຈົ່ງເຊີດຊູຄວາມຮັບຜິດຊອບຂອງຕົນເອງ ໃຫ້ສູງຂຶ້ນ ເປັນຕົ້ນແມ່ນອອກແຮງຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ໃຫ້ໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນ, ຍົກລະດັບຄວາມຮູ້ທາງດ້ານວິຊາສະເພາະ ໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ເອົາໃຈໃສ່ປັບປຸງປົວແປງລະດັບຊີວິດການ ເຈົ້າ ເປັນຢູ່ຂອງຕົນໃຫ້ດີຂຶ້ນ ຕາມແນວທາງນະໂຍບາຍຂອງພັກຂອງລັດວາງອອກ. ພ້ອມດຽວກັນນີ້ກໍຮຽກຮ້ອງມາຍັງເອື້ອຍນ້ອງແມ່ຍິງພວກເຮົາ ຈົ່ງເພີ່ມທະວີຄວາມສາມັກຄີເປັນປຶກແຜ່ນ ພາຍໃຕ້ການຊີ້ນຳນຳພາຂອງພັກ ກໍຄືຄະນະຈັດຕັ້ງສູນກາງພັກ ເຈົ້າ ແລະ ພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງມອບໝາຍໃຫ້. ກ່ອນອື່ນຂໍສະແດງຄວາມຂອບໃຈນຳຄະນະບັນນາທິການວາລະສານກໍ່ສ້າງພັກ ທີ່ໄດ້ຈັດການສຳພາດຕົວແທນຂອງອົງການຈັດຕັ້ງມະຫາຊົນຂອງຄະນະຈັດຕັ້ງສູນກາງພັກ ທີ່ໄດ້ເຂົ້າຮ່ວມຂະບວນການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 107 ປີ ແລະ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 62 ປີ. ສຳລັບຂ້າພະເຈົ້າໃນນາມທີ່ເປັນປະທານສະຫະພັນກຳມະບານຄະນະຈັດຕັ້ງສູນກາງພັກ ກໍໄດ້ນຳພາສະມາຊິກກຳມະບານຈຳນວນໜຶ່ງເຂົ້າຮ່ວມຂະບວນການດັ່ງກ່າວ, ເຊິ່ງຂ້າພະເຈົ້າຮູ້ສຶກ ແລະ ຍອມຮັບວ່າມັນເປັນກິດຈະກຳທີ່ມີຄວາມໝາຍສຳຄັນຍິ່ງ ແລະ ເປັນປະໂຫຍດຫຼາຍ, ເພາະວ່າພາບທີ່ພວກເຮົາໄດ້ເຫັນ ແລະ ປະຈັກໃນສາຍຕາຂອງພວກເຮົາທຸກຄົນນັ້ນ ເຮັດໃຫ້ພວກເຮົາຫັ້ນນະ ມີຄວາມຮູ້ສຶກ ແລະ ກະເຫັນໄດ້ວີລະກຳຂອງພັກເຮົາ ກະຄືການນຳພາຕໍ່ສູ້ຢ່າງອົງອາດກ້າຫານເດັດດ່ຽວໜຽວແໜ້ນ ແລະ ປະດິດສ້າງຂອງພັກເຮົາ, ເຫັນໄດ້ການເສຍສະຫຼະຂອງພໍ່ແມ່ປະຊາຊົນຢູ່ໃນເຂດຖານທີ່ໝັ້ນການປະຕິວັດຂອງພວກເຮົາໃນເມື່ອກ່ອນ, ພ້ອມກັນນັ້ນກໍເຮັດໃຫ້ພວກເຮົາເຫັນໄດ້ໂທດກຳອັນໂຫດຮ້າຍສາມານ ແລະ ໂທດກຳອັນລົ້ນຟ້າເຫຼືອແຜ່ນດິນຂອງພວກສັດຕູຜູ້ຮຸກຮານ ທີ່ມີຕໍ່ພໍ່ແມ່ປະຊາຊົນຂອງພວກເຮົາໃນໄລຍະທີ່ຜ່ານມາ, ເຊິ່ງທັງໝົດນັ້ນມັນໄດ້ເປັນປັດໄຈໜຶ່ງທີ່ໄດ້ກະທົບ ແລະ ສ່ອງແສງໃຫ້ຈິດໃຈຂອງອ້າຍນ້ອງພະນັກງານຂອງພວກເຮົາ ກໍຄືຜູ້ທີ່ໄປເຫັນກັບຕາ ເກີດມີຄວາມຄຽດແຄ້ນຕໍ່ສັດຕູ ແລະ ມີຄວາມຮັກເຊື້ອແພງຊາດ, ມີຄວາມຈົງຮັກພັກດີຕໍ່ພັກຂອງພວກເຮົາ. ອັນນັ້ນແມ່ນສິ່ງທີ່ພວກເຮົາໄດ້ຮັບໃນໄລຍະທີ່ພວກເຮົາໄປເຫັນກັບຕານັ້ນ ເປັນການກະຕຸກຊຸກຍູ້ໃຫ້ພວກເຮົາມີນ້ຳໃຈຟົດຟື້ນປະຕິວັດບຸກຂຶ້ນອີກກ້າວໜຶ່ງເນາະ. ແລະ ໃນນາມສ່ວນໂຕຂ້າພະເຈົ້າກໍໄດ້ຮ່ວມແລກປ່ຽນເພື່ອຮຽນຮູ້ກັບພໍ່ແມ່ປະຊາຊົນ ຜູ້ທີ່ເພິ່ນໄດ້ເຂົ້າຮ່ວມຂະບວນການເຄື່ອນໄຫວໃນເມື່ອກ່ອນ ເພື່ອກະກຽມໃຫ້ແກ່ການສ້າງຕັ້ງຫ້ອງການສູນກາງພັກຢູ່ເຂດບ້ານຊຽງຊື່. ເຊິ່ງໃນຄຳຖາມທີ່ຂ້າພະເຈົ້າຖາມໄປວ່າ ພະນັກງານການນຳຮຸ່ນກ່ອນນັ້ນ ເພິ່ນມີວິທີການແນວໃດ ແລະ ມີພຶດຕິກຳແນວໃດ ຈຶ່ງສາມາດໃຫ້ພໍ່ແມ່ປະຊາຊົນຂອງພວກເຮົາຫັ້ນນະ ເກີດຄວາມເຊື່ອໝັ້ນ ແລະ ປະກອບສ່ວນເຂົ້າຮ່ວມຂະບວນການຕໍ່ສູ້ກູ້ຊາດຢ່າງເດັດດ່ຽວໜຽວແໜ້ນ ບໍ່ຮູ້ອິດຮູ້ເມື່ອຍ. ເຊິ່ງຄຳຕອບທີ່ຂ້າພະເຈົ້າໄດ້ຮັບນັ້ນກໍຄືວ່າ ຍ້ອນວ່າພວກເພິ່ນ ກໍຄືຜູ້ນຳຮຸ່ນກ່ອນນັ້ນ ບໍ່ໄດ້ຖືຕົນຖືໂຕວ່າຕົນເອງຫັ້ນເປັນເຈົ້າໃຫຍ່ນາຍໂຕ, ມີການດຳລົງຊີວິດຢູ່ແບບລຽບງ່າຍ, ຢູ່ນຳພໍ່ແມ່ປະຊາຊົນ ຄືເປັນລູກເປັນເຕົ້າ, ຄືເປັນລູກເປັນຫຼານ, ຄືເປັນໝູ່ເປັນຄູ່, ຄືເປັນລູກໃນບ້ານ ຫຼານໃນຂວງ ຄືຈັ່ງຊັ້ນແຫຼະ ເພິ່ນວ່າ. ແລ້ວກະຮູ້ນຳພາເຮັດຕົວຈິງແທ້ໆ ອັນພວກເພິ່ນຫັ້ນນະ. ສະນັ້ນຈຶ່ງເຮັດໃຫ້ພໍ່ແມ່ປະຊາຊົນເຮົາຄິດວ່າ ພວກເພິ່ນຫັ້ນເປັນແບບຢ່າງທີ່ດີ ແລະ ເກີດມີຄວາມເຫຼື້ອມໃສ ມີຄວາມເຊື່ອໝັ້ນຢ່າງຕາຍໃຈ. ຊຶ່ງແບບຢ່າງທັງໝົດນັ້ນນະ ແລະ ຄຳຕອບທັງໝົດນັ້ນນະ ທີ່ຂ້າພະເຈົ້າໄດ້ຮັບ ມັນເຮັດໃຫ້ຂ້າພະເຈົ້າສະດຸ້ງ ແລະ ກະຍອມຮັບວ່າການທີ່ພັກເຮົາໄດ້ກຳນົດໄວ້ວ່າ ການເປັນຜູ້ນຳພາທີ່ດີ ຕ້ອງແມ່ນການເປັນແບບຢ່າງທີ່ດີນັ້ນເອງເນາະ. ອັນນັ້ນຢັ້ງຢືນວ່າ ທິດສະດີໂຕນີ້ແມ່ນໄດ້ຖອດອອກມາຈາກພຶດຕິກຳຕົວຈິງ ເຊິ່ງຍັງມີລັກສະນະວິທະຍາສາດກ້າວໜ້າ ແລະ ສອດຄ່ອງກັບຍຸກສະໄໝປັດຈຸບັນ, ເຊິ່ງພວກເຮົາທຸກຄົນຕ້ອງໄດ້ຮຽນຮູ້ ແລະ ຍຶດໝັ້ນໃຫ້ເປັນຫຼັກການການເຄື່ອນໄຫວນຳພາຮອບດ້ານໃນຕໍ່ໜ້າ ກໍຄືຍາວນານເນາະ. ໃນການໄປທັດສະນະສຶກສາໃນຄັ້ງນີ້ເນາະ, ຂ້າພະເຈົ້າກະໄດ້ມີຄວາມຮັບຮູ້ ແລະກະເຂົ້າໃຈຢ່າງເລິກເຊິ່ງຂຶ້ນຕື່ມເນາະ ຕໍ່ກັບບັນດາຮ່ອງຮອຍປະຫວັດສາດຢູ່ທີ່ແຂວງຊຽງຂວາງນັ້ນ ຖືວ່າກະແຕ່ບູຮານພຸ້ນແຫຼະເນາະ, ໂດຍສະເພາະແມ່ນທົ່ງໄຫຫີນຫັ້ນ ແລະກະຈຸດທີສອງລະແມ່ນຮ່ອງຮອຍປະຫວັດສາດຂອງການປະຕິວັດ ໂດຍສະເພາະຖ້ຳປິວຫັ້ນ ເຮັດໃຫ້ຂ້າພະເຈົ້າໄດ້ຮັບຮູ້ເຖິງຄວາມສູນເສຍຢ່າງຫຼວງຫຼາຍ ແລະ ໂດຍສະເພາະການເສຍຊີວິດຂອງປະຊາຊົນຢູ່ຖ້ຳປິວ 300 ກວ່າຊີວິດຫັ້ນ ແລະ ການປະຕິວັດຂັ້ນຕົ້ນໆຂອງບັນດາການນຳຂອງລາວເນາະ ຢູ່ທີ່ເມືອງວຽງໄຊ ບັນດາຖ້ຳທ່ານຜູ້ນຳຫັ້ນ ແລະ ນອກຈາກນັ້ນໄປທັດສະນະຢູ່ບ້ານຊຽງຊື່ ໄດ້ຄວາມຮັກແພງ ຄວາມສະໜິດສະໜົມ ແລະ ການຕ້ອນຮັບຈາກບັນດາພະນັກງານຢູ່ສອງແຂວງຫັ້ນ ໂດຍສະເພາະຄະນະຈັດຕັ້ງຂອງສອງແຂວງ. ທ່ານຜູ້ຊົມທີ່ເຄົາລົບ, ໄລຍະສຸດທ້າຍຂອງລາຍການນີ້ ເຮົາຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມຜົນງານການຈັດຕັ້ງປະຕິບັດວຽກງານສາມສ້າງຢູ່ບ້ານຂົວເຊັດ ເມືອງເລົ່າງາມ ແຂວງສາລະວັນ, ເຊິ່ງໃນເມື່ອກ່ອນບ້ານຂົວເຊັດເປັນບ້ານທີ່ທຸກຍາກ, ແຕ່ມາຮອດປັດຈຸບັນນີ້ ບ້ານດັ່ງກ່າວໄດ້ຮັບການພັດທະນາເປັນບ້ານສາມສ້າງ ແລະ ໄດ້ປະກາດເປັນບ້ານພັດທະນາໃນປີ 2015. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມໄດ້. ບ້ານຂົວເຊັດແມ່ນໜຶ່ງໃນຈຳນວນ 97 ບ້ານ ແລະ ເປັນໜຶ່ງໃນຈຳນວນສອງບ້ານສາມສ້າງຂອງເມືອງເລົ່າງາມ ແຂວງສາລະວັນ, ມີເນື້ອທີ່ທັງໝົດ 151.7 ເຮັກຕາ. ເນື້ອທີ່ສ່ວນໃຫຍ່ເປັນເຂດພູພຽງ, ເນື້ອທີ່ທຳການຜະລິດ 85 ເຮັກຕາ, ເນື້ອທີ່ນາ 24 ເຮັກຕາ, ມີ 123 ຫຼັງຄາເຮືອນ, 134 ຄອບຄົວ, ພົນລະເມືອງ 700 ກວ່າຄົນ, ຍິງ 300 ກວ່າຄົນ, ມີຫ້າຊົນເຜົ່າອາໄສຢູ່ຮ່ວມກັນຄື ເຜົ່າລາວລຸ່ມ, ເຜົ່າຕະໂອຍ, ເຜົ່າແງະ, ເຜົ່າຊວຍ ແລະ ເຜົ່າອາລັກ, ໂດຍອີງໃສ່ຈຸດພິເສດທ່າແຮງ ແລະ ເງື່ອນໄຂຕົວຈິງຂອງບ້ານ ທີ່ມີພື້ນທີ່ກວ້າງຂວາງ ແລະ ອຸດົມສົມບູນ, ເໝາະສົມທຳການຜະລິດ. ປະຊາຊົນສ່ວນໃຫຍ່ໄດ້ຖືເອົາການປູກຝັງເປັນຕົ້ນຕໍ ແລະ ລ້ຽງສັດເປັນອາຊີບສຳຮອງ. ພາຍໃນບ້ານມີໜ່ວຍພັກຊີ້ນຳນຳພາ ແລະ ເປັນແກນນຳໃນລະບົບການເມືອງ. ໜ່ວຍພັກມີສະມາຊິກພັກ 12 ສະຫາຍ, ຍິງສີ່ສະຫາຍ. ບ້ານໄດ້ແບ່ງການຄຸ້ມຄອງອອກເປັນເກົ້າໜ່ວຍ, ສະເລ່ຍໜ່ວຍໜຶ່ງ 15 ຄອບຄົວ. ຂ້າພະເຈົ້າຊື່ ສາຍສະໝອນ ສຸລິວົງ, ໜ້າທີ່ຮັບຜິດຊອບພາຍໃນ ເລຂາໜ່ວຍພັກ, ພາຍນອກກໍແມ່ນນາຍບ້ານ ບ້ານຄົວເຊັດເນາະ ແລະ ໃນປະກອບມີສະມາຊິກພັກທັງໝົດ 12 ສະຫາຍ ແລະ ຍິງສີ່ສະຫາຍ. ຜ່ານການຈັດຕັ້ງປະຕິບັດຂອງໜ່ວຍພັກຂອງບ້ານຂ້າພະເຈົ້ານີ້ ຖືເອົາແນວທາງຊີ້ນຳການນຳຂອງພັກລັດທີ່ໄດ້ວາງອອກ ແລະ ມາເຜີຍແຜ່ໃຫ້ ແບບແຜນວິທີເຮັດວຽກໃນການຈັດຕັ້ງປະຕິບັດຫັ້ນ ຖືວ່າໄດ້ນຳເອົາແນວທາງຂອງພັກລົງມາເຜີຍແຜ່ໃຫ້ບັນດາອົງການປົກຄອງບ້ານ ແລະ ຫາໜ່ວຍງານໃຫ້ເຊື່ອມຊຶມເຂົ້າໃຈຕໍ່ແນວທາງ ແລ້ວກໍລົງເຜີຍແຜ່ສູ່ບັນດາພໍ່ແມ່ປະຊາຊົນ ໃຫ້ເຂົາເຈົ້າເຂົ້າໃຈຕໍ່ທິດຊີ້ນຳຂອງພັກໃຫ້ເລິກເຊິ່ງ. ໃນບ້ານເຮົານີ້ຖືວ່າໄດ້ໂຄງປະກອບຂັ້ນບ້ານເນາະ ຖືວ່າຄົບຖ້ວນ ແຕ່ລະໜ່ວຍງານ ຂະແໜງການ. ດ້ານວຽກງານເສດຖະກິດ ຖືວ່ານັບແຕ່ໄດ້ທຶນຈາກພັກລັດຂັ້ນເທິງທີ່ລົງມາແກ້ໄຂຄວາມທຸກຍາກ ເພື່ອປ່ອຍໃຫ້ພໍ່ແມ່ປະຊາຊົນທຳການຜະລິດ ສ້າງເສດຖະກິດຄອບຄົວຫັ້ນ ເຫັນວ່າມີຫຼາຍອັນພົ້ນເດັ່ນ ເຊັ່ນວ່າ ປະຊາຊົນເຮົາໄດ້ມີຂະບວນການເນາະ ກະຕືລືລົ້ນ ຍາດຊິງ ເພື່ອຊອກຫາແຫຼ່ງລາຍຮັບເນາະ ຖືວ່າທຳການຜະລິດກະມີການປ່ຽນແປງຈາກປະຖົມປະຖານແບບເກົ່າ ມາມີເຮັດແບບທັນສະໄໝ ທ່ວງທັນກັບລະດູການ ແລະ ໃນຫັ້ນອີກກໍໄດ້ມີການທຳການຜະລິດຈາກໜຶ່ງລະດູ ແຕ່ສາມາດຜະລິດໄດ້ເປັນສອງໄລຍະ. ຕົວຢ່າງວ່າເຮົາຈະປູກໝາກແຕງ ໝາກອຶ ໃນລອບຕົ້ນປີ ວິດອອກຈາກຫັ້ນເກັບ ລະດູເກັບແມ່ນເດືອນ 9 ແລ້ວຕໍ່ເປັນຕ່າວ ຈາກນັ້ນກໍເປັນປູກສາລີແຂງ ເພື່ອມາເກັບໃນລອບຂອງເດືອນ 12 ຖືວ່າເຫັນວ່າມີການໄດ້ດີ ນັບແຕ່ມີທາງພັກຊີ້ນຳນຳພາ ໃນວຽກດັ່ງກ່າວຫັ້ນ ຖືວ່າບ້ານຂ້າພະເຈົ້າກໍຖືວ່າມີອັນພົ້ນເດັ່ນຫຼາຍ ເບື້ອງການພັດທະນາເສດຖະກິດແຕ່ລະຄອບຄົວຫັ້ນເນາະ. ອັນນີ້ຖືວ່າຜ່ານການຈັດຕັ້ງປະຕິບັດຂອງຂັ້ນບ້ານຂ້າພະເຈົ້າ ກໍຖືວ່າໄດ້ດີ. ເວົ້າລວມແລ້ວ, ຍ້ອນການຊີ້ນຳນຳພາຂອງອົງການຈັດຕັ້ງທຸກຂັ້ນ, ໂດຍສະເພາະໜ່ວຍພັກບ້ານ, ໄດ້ເອົາໃຈໃສ່ຊີ້ນຳນຳພາ ແລະ ຊຸກຍູ້ຢ່າງແຂງແຮງໃນການສ້າງເສດຖະກິດຄອບຄົວ ແລະ ເສີມຂະຫຍາຍການຜະລິດເປັນສິນຄ້າ, ເຮັດໃຫ້ຫຼາຍຄອບຄົວມີຊີວິດການເປັນຢູ່ທີ່ດີຂຶ້ນ, ສາມາດລຶບລ້າງຄວາມທຸກຍາກໄດ້ 100 ສ່ວນຮ້ອຍ ແລະ ປະກາດເປັນຄອບຄົວພັດທະນາ ແລະ ບ້ານພັດທະນາໄດ້ໃນປີ 2015. ເຈົ້າ ຖືວ່າເງື່ອນໄຂທີ່ວ່າບ້ານຂ້າພະເຈົ້າແກ້ໄຂຄອບຄົວທຸກຍາກຫັ້ນ ແມ່ນໄດ້ສຸມໃສ່ພາຍອົງການຈັດຕັ້ງທຸກຂັ້ນ ໄດ້ລົງລະດົມໃຫ້ຄອບຄົວດັ່ງກ່າວຫັ້ນເຂົ້າໃຈວ່າການສ້າງເສດຖະກິດຄອບຄົວ ມັນຕາມທິດທາງຂອງພັກແນວໃດ ເພື່ອໃຫ້ເຂົາເຈົ້າຫັ້ນເຂົ້າໃຈຕໍ່ບັນຫາຫັ້ນ ແລ້ວກໍຍັງໄດ້ດູດດຶງທຶນມາຊ່ວຍ ເຊັ່ນວ່າທັງການນຳພັກລັດ ຂັ້ນເທິງຂັ້ນເມືອງ ເພິ່ນກໍໄດ້ນຳເອົາງົວມາໃຫ້ຄອບຄົວຜູ້ທີ່ທຸກຍາກຫັ້ນເນາະ ມາລ້ຽງ ເພື່ອໃຫ້ເຂົາເຈົ້າໄດ້ແກ້ໄຂຊີວິດໃຫ້ມັນຫຼຸດພົ້ນຈາກຄວາມທຸກຍາກຫັ້ນ. ແລ້ວນອກນັ້ນເພິ່ນກໍຍັງໄດ້ຈັດຫາເບື້ອງແຮງງານ ໄດ້ຈັດແຮງງານເນາະ ໃຫ້ໄດ້ມີອາຊີບເຮັດງານທຳໃຫ້ເຂົາເຈົ້າ. ຖືວ່າການແກ້ໄຂຄອບຄົວທຸກຍາກຂອງຂ້າພະເຈົ້າຫັ້ນ ແຕ່ກ່ອນ ໄລຍະກ່ອນນັ້ນມີສາມຄອບຄົວ ແຕ່ປັດຈຸບັນນີ້ຫັ້ນຖືວ່າສາມຄອບຄົວຫັ້ນໄດ້ຫຼຸດພົ້ນ ເພາະວ່າຍ້ອນວ່າທາງອົງການຈັດຕັ້ງພາຍໃນບ້ານໄດ້ປຸກລະດົມຊຸກຍູ້ເພິ່ນຫັ້ນແຫຼ້ວ ແລ້ວກໍໄດ້ທຶນຈາກພາກລັດມາຊ່ວຍ. ຜ່ານການຈັດຕັ້ງປະຕິບັດຕົວຈິງໃນໄລຍະຜ່ານມາ, ສັງເກດເຫັນວ່າ ບ້ານກ່ອນບໍ່ທັນເປັນບ້ານສາມຊ່າງ ແມ່ນພົບຄວາມຫຍຸ້ງຍາກໃນຫຼາຍດ້ານ, ໂດຍສະເພາະແມ່ນພື້ນຖານໂຄງລ່າງທາງດ້ານເສດຖະກິດ, ແຕ່ພາຍຫຼັງທີ່ຈັດຕັ້ງປະຕິບັດສາມຊ່າງ ແມ່ນໄດ້ຮັບຜົນສຳເລັດທີ່ຕັ້ງໜ້າ, ເຮັດໃຫ້ລະບອບປະຊາທິປະໄຕປະຊາຊົນຢູ່ຮາກຖານບ້ານ ໄດ້ຮັບການປັບປຸງໃຫ້ມີຄວາມໜັກແໜ້ນເຂັ້ມແຂງ, ປະຊາຊົນເພີ່ມຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ຊີວິດການເປັນຢູ່ດ້ານວັດຖຸ ແລະ ຈິດໃຈຂອງປະຊາຊົນໄດ້ຮັບການປັບປຸງດີຂຶ້ນຢ່າງຈະແຈ້ງ. ແຕ່ບົດຮຽນທີ່ຖອດຖອນໄດ້ ບ້ານຂ້າພະເຈົ້ານີ້ ນັບແຕ່ໄດ້ທົດລອງສາມຊ່າງ ເຫັນວ່າກະມີຫຼາຍອັນພົ້ນເດັ່ນຈາກອັນເກົ່າ. ຄືແຕ່ເກົ່າບ້ານຂ້າພະເຈົ້ານີ້ ການທຳມາຫາກິນ ຫຼືວ່າການສ້າງເສດຖະກິດຄອບຄົວ ຍັງຖືເອົາແບບເກົ່າໆຂອງເດີມ ເຮັດສ່ຳພໍໄດ້ກິນແລ້ວກໍແລ້ວ. ແຕ່ປັດຈຸບັນນີ້ ຍ້ອນວ່າມີຄະນະນຳພັກລັດ ໄດ້ດຶງດູດເອົາທຶນຮອນລົງມາແລ້ວ ເຮັດໃຫ້ເຍືອງໄດ້ວ່າທິດທາງແຜນການພັດທະນາ ແລະ ເຮັດໃຫ້ປະຊາຊົນບ້ານຂ້າພະເຈົ້ານີ້ມີຄວາມຕື່ນຕົວເນາະ ດຸໝັ່ນຂະຫຍັນພຽນຍາດຊິງກັນ ຊອກຫາແຫຼ່ງລາຍຮັບ ເພື່ອສ້າງເສດຖະກິດຄອບຄົວຂອງຕົນເອງ ຈາກກຸ້ມກິນໃຫ້ເຫຼືອກິນ ແລ້ວກໍຜະລິດຂາຍເປັນສິນຄ້າເນາະ. ຜ່ານການຈັດຕັ້ງປະຕິບັດວຽກງານສາມຊ່າງ ເຫັນວ່າມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຈຳນວນໜຶ່ງທີ່ຕ້ອງໄດ້ສືບຕໍ່ປັບປຸງແກ້ໄຂ, ເປັນຕົ້ນແມ່ນປະຊາຊົນຈຳນວນໜຶ່ງຍັງບໍ່ທັນເຂົ້າໃຈຢ່າງເລິກເຊິ່ງຕໍ່ເນື້ອໃນມະຕິສາມຊ່າງ, ກໍຄືເນື້ອໃນເອກະສານອື່ນໆທີ່ສຳຄັນຂອງພາກລັດ, ຊຶ່ງສະແດງອອກບ່ອນວ່າ ຄວາມເປັນເຈົ້າການ, ຄວາມກະຕືລືລົ້ນໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງບ້ານ ຍັງບໍ່ທັນເປັນຂະບວນທີ່ຟົດຟື້ນ, ຄຸນນະພາບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງບ້ານຍັງບໍ່ທັນດີແທ້. ຖືວ່າຄວາມສະດວກຂອງບ້ານຂ້າພະເຈົ້າກະມີຫຼາຍພາກສ່ວນ, ກະຍ້ອນມີການນຳພັກລັດເນາະ ມີແບບແຜນວິທີເຮັດວຽກ, ຖືວ່າແຜນທິດຊີ້ນຳໃນການຈັດຕັ້ງປະຕິບັດຫັ້ນ ຖືວ່າເຮັດ ຖືວ່າເປັນລວມສູນປະຊາທິປະໄຕ ນຳແບບຕາມແຜນ. ອັນນີ້ຖືວ່າຂໍ້ສະດວກຂອງບ້ານຂ້າພະເຈົ້າ ມີຄວາມອຳນວຍຄວາມສະດວກດ້ານວິຊາການ, ວິຊາສະເພາະ, ເພິ່ນກໍໄດ້ລົງເລິກຕິດແທບໃກ້ຊິດ ເພື່ອປະສານສົມທົບໜ້າວຽກຂອງບ້ານຂ້າພະເຈົ້າຫັ້ນເນາະ. ແຕ່ວ່າຄັນວ່າຂໍ້ຫຍຸ້ງຍາກ ກໍຍັງມີຈຳນວນໜ້ອຍ ທີ່ວ່າພໍ່ແມ່ປະຊາຊົນ ທີ່ວ່າຍັງບໍ່ທັນເຂົ້າໃຈເລິກເຊິ່ງຕໍ່ແນວທາງທິດຊີ້ນຳພາກລັດ ທີ່ວ່າເພິ່ນໄດ້ມາເຜີຍແຜ່ເຊື່ອມຊຶມໃຫ້ ຍັງຖືເອົາຮີດເກົ່າຄອງເດີມ ກະຍັງບໍ່ທັນແກ້ໄຂເນາະ ເສດຖະກິດຄອບຄົວໃຫ້ດີຂຶ້ນ, ແຕ່ວ່າຍັງກະຈຳນວນນ້ອຍໆ. ສະເພາະຂໍ້ຫຍຸ້ງຍາກຂອງບ້ານຂ້າພະເຈົ້າ, ສະເພາະແຜນໃນຕໍ່ໜ້າຂອງບ້ານຂ້າພະເຈົ້ານີ້ ກະແມ່ນຊິໄດ້ປັບປຸງເນາະ ຄືນເບື້ອງອົງການຈັດຕັ້ງໃຫ້ໄດ້ດີກວ່າເກົ່າ ເພື່ອລົງເລິກໃກ້ຊິດກັບບັນດາພໍ່ແມ່ປະຊາຊົນ ແລະ ຈະນຳເອົາເນື້ອໃນຈິດໃຈແບບແຜນຂອງພັກລັດຂັ້ນເທິງລົງມາເຜີຍແຜ່ໃຫ້ປະຊາຊົນ ໃຫ້ເຂົາເຈົ້າເຂົ້າໃຈ ມີຄວາມຕື່ນຕົວຕໍ່ທິດຊີ້ນຳຂອງພັກຂອງລັດ ເພື່ອແກ້ໄຂຊີວິດການເປັນຢູ່ໃຫ້ຫຼຸດພົ້ນຄວາມທຸກຍາກ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນັ້ນຄືເນື້ອໃນຂອງລາຍການກໍ່ສ້າງພັກທີ່ນຳສະເໜີໃຫ້ບັນດາທ່ານໄດ້ຮັບຊົມໃນອາທິດນີ້. ຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມ. ຖ້າຫາກທ່ານຕິດຕາມຮັບຊົມແລ້ວ ມີຄຳຄິດເຫັນເປັນປະການໃດ, ສາມາດພົວພັນເຂົ້າໄປຫາພວກເຮົາໄດ້ທີ່ ສຳນັກງານຄະນະຈັດຕັ້ງສູນກາງພັກ, ຄະນະບັນນາທິການວາລະສານກໍ່ສ້າງພັກ, ຕິດຕໍ່ໄດ້ທີ່ໝາຍເລກໂທລະສັບ 021 911 227 021 911 229. ປັດຈຸບັນນີ້ເບີໂທໄດ້ຂຶ້ນໜ້າຈໍໃຫ້ບັນດາທ່ານໄດ້ຮັບຊົມແລ້ວ. ຂອບໃຈອີກເທື່ອໜຶ່ງທີ່ທ່ານໃຫ້ກຽດຕິດຕາມຮັບຊົມ ແລະ ທ່ານສາມາດຕິດຕາມຮັບຊົມລາຍການກໍ່ສ້າງພັກໄດ້ ອອກອາກາດວັນຈັນເວລາ 10 ໂມງ 25 ນາທີ ແລະ ວັນອັງຄານເວລາ 15 ໂມງ 20 ນາທີ ທາງສະຖານີໂທລະພາບແຫ່ງຊາດລາວ ຊ່ອງ 1. ມາຮອດນີ້ ພິທີກອນພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ພໍ້ກັນໃໝ່ໃນອາທິດໜ້າ. ສຳລັບອາທິດນີ້ ສະບາຍດີ.